ອ່າ ຕອນທີ່ນັ້ນ ເຂົາບໍ່ມີສິດທີ່ວ່າຈະມາໄລ່ຂ້ອຍກັບຜົວ. ໂດຍ. ຄັນບໍ່ແມ່ນລູກສາວຂ້ອຍໄລ່ ລູກສາວພໍ່ຈ້ອຍໄລ່ແລ້ວແມ່ນອັນນັ້ນນະ. ຄັນບໍ່ແມ່ນເຈົ້າຂອງ. ບໍ່ແມ່ນເຈົ້າຂອງ ເຂົາບໍ່ມີຊື່ຢູ່ຫັ້ນແລ້ວ. ໂດຍ. ເກີດມາຂຶ້ນນ້ອຍນະບໍ່? ແມ່ນບໍ່? ແມ່ນບໍ່? ເອີ ຂອງສວນເພິ່ນ. ເຈົ້າຂອງສວນເພິ່ນມາຈອບເນາະ. ເມຍຂອງຫົວໜ້ານີ້ແຫຼະ ເມຍຂອງຫົວໜ້າ. ເພິ່ນຊິລົງພຸ້ນບໍ່? ຢ້ານລົດຕັນທາງເພິ່ນຫັ້ນນະ. ເອີຍ ຍັງດອກ ເພິ່ນນີ້ແຫຼະເປັນຫົວໜ້າຈ້າ. ອໍ ໂດຍ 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 ຢ້ານເພິ່ນວ່າໃຫ້ຫັ້ນນະ. ບໍ່ ບໍ່ ບອກເພິ່ນແລ້ວ. ບອກເພິ່ນນະບໍ່? ຄຸຍແລ້ວ ລົມແລ້ວ. ອໍ ໃຄຢູ່. ກ່ອນເຂົ້າມາຂ້ອຍລອບຄອບ ຂ້ອຍບອກແລ້ວ. ໂດຍ ຢ້ານວ່າ ໂອ້ ໃຜມາ ຊິວ່າຫຼາຍຄົນໄດ້ວ່າຄົນງານຕັດ. ແຈ້ງແລ້ວ ແຈ້ງບອກເພິ່ນ. ເອີ ຄົນງານຕັດອ້ອຍ ທັງຜົວທັງເມຍບອກແລ້ວ. ອໍ ໂດຍ. ເພາະວ່າ ມີແຕ່ບອກໃຫ້ເພິ່ນ ເຮັດຫຍັງຕ້ອງມີການແບບວ່າແຈ້ງເພິ່ນ. ເອີ ເອົາຜ້າມາເຜື່ອນຳໄດ້ມື້ໜ້າ. ວ່າຊັ້ນອີກ. ເຫັນຫຼາຍຄົນເດ້. ເຫັນບໍ່ມື້ນະ? ເນາະ. ເຂົາຈະໄປຫາຜ້າມາໃຫ້ຢູ່. ເຂົາ ເຮົາເຂົ້າໄປໂດຍຈະໄປຫາຜ້າມາມື້ນະ. ອ້າ ເຕີວ່າ ເບົາດີຈັ່ງຢ້ານ. ແມ່ນ ມີແຕ່ວ່າແມ່ນຄວາມເອື້ອຍມົດແລ້ວ ບໍ່ມີໃຜໄລ່ໜີໄດ້ນອກຈາກລູກ. ໂດຍ. ລູກກໍຕ້ອງພົບເຫັນພ້ອມພຽງກັນໄດ້ ຈັ່ງໄລ່ໄດ້ ຜູ້ໜຶ່ງຜູ້ດຽວໄລ່ບໍ່ໄດ້. ແມ່ນ. ໄລ່ຄົນໜຶ່ງກໍບໍ່ໄດ້ແລ້ວ. ຕ້ອງລະດັບສາມຄົນຂຶ້ນໄປຈັ່ງໄລ່ໄດ້. ແຕ່ນ້ອງແຕ້ບອກກັບແມ່ວ່າ ແມ່ຢູ່ເລີຍ ບໍ່ຕ້ອງໜີໄປໃສ ໃຫ້ຢູ່ກັບພໍ່ຢູ່ໃນເຮືອນນັ້ນລະ. ໂດຍ. ນ້ອງແຕ້ບອກກັບແມ່ ເວົ້າເມື່ອຄືນແອ່ນໂທລະສັບ. ນ້ອງແຕ້ນີ້ລາວແພງໃດ໋ ແພງພໍ່ແພງແມ່ ແພງນ້ອງ ແພງຜູ້ຄົນເນາະ. ໂດຍ. ຍອມຮັບລາວເລີຍໄດ໋. ເຫັນວ່າຕອນນາງຕຸກຢູ່ອັນໂຮງໝໍກໍມີແຕ່ລາວລະໂທຫາຊຸມເຮົາ ໄປເບິ່ງຊ່ອຍແດ່ ໄປເບິ່ງນຳແດ່ຫັ້ນນະ. ໂດຍ. ລາວເປັນຫ່ວງເດ້. ແຕ່ວ່າອັນບໍ່ເຂົ້າໃຈຄືກັນກັບນ້ອງຕຸກນີ້ນະ ລາວຄືກັບເອື້ອຍລາວນີ້ຄືບໍ່ເຂົ້າກັນ. ກໍບໍ່ເຂົ້າໃຈໂຕນີ້ແຫຼະ ຜູ້ໜຶ່ງພັດແພງ ຜູ້ໜຶ່ງພັດເວົ້າໃຫ້ ແຕ່ໃດມາແລ້ວ ແລ້ວແຕ່ເຫດຜົນຂອງໃຜຂອງມັນ. ບາງສິ່ງບາງຢ່າງເຮົາບໍ່ເຂົ້າໃຈ ແລ້ວກໍອາດຊິຮູ້ບໍ່ເຖິງ ແບບຄວາມຈິງມັນ ບາງເທື່ອກໍຄືເວົ້າຫັ້ນແຫຼະ ລາວເວົ້າບໍ່ເບິດ ຄືເວົ້າມື້ວານນີ້ແຫຼະ. ມື້ວານນີ້ນະ ລາວເວົ້າກັບຂ້ອຍແບບນີ້ ບ່າວວຽງ ເວົ້າແບບອະຫຼີອະລໍນະ ຫຼັງກ້ອງເລີຍລະເນາະ. ແລ້ວນ້ອງຕຸກນະ ລາວອະທິບາຍແບບນີ້ວ່າ ເຮົາຮັກເອົາເງິນ ພໍ່ຈ້ອຍນະຢືມເຮົາ ຢືມເງິນຕອນໃດແລ້ວ ເຮົາບໍ່ໄດ້ຮູ້ດອກຕອນນັ້ນນະ ວ່າຢືມຕອນໃດ. ຮັກເອົາເງິນແລ້ວ ເຮົາບອກພໍ່ຈ້ອຍແລ້ວ ລາວວ່າຊີ້. ໂດຍ. ເຮົາບອກພໍ່ຈ້ອຍແລ້ວ ແຕ່ວ່າພໍ່ຈ້ອຍນະຮັບປາກແລ້ວ ຮັບປາກວ່າຮັກເອົາໂລດຫັ້ນນາ. ໂດຍ. ລາວອະທິບາຍແບບນີ້ໃນຄລິບນະ ມັນຈະແຈ້ງແບບນີ້ລະ. ໂດຍ. ລະບອກພໍ່ຈ້ອຍແລ້ວ ແຕ່ວ່າພໍ່ຈ້ອຍນະ ຈັກບອກແມ່ຫຼືບໍ່ຫັ້ນນະ ລາວວ່າຊີ້. ໂດຍ. ແຕ່ວ່າໃນຄລິບເຈົ້າລາວພັດບໍ່ໄດ້ເວົ້າຫັ້ນນະ ຂ້ອຍກໍຖາມລາວວ່າ ຄືບໍ່ເວົ້ານຳເພິ່ນ? ລາວບໍ່ໄດ້ເວົ້າ ເພາະວ່າເຮົາຂຶ້ນມາຖາມຄັກແນ່ ນັ່ງຕໍ່ໜ້າກັນນະ ມີແຕ່ທາງໄອ້ມຸດເວົ້າວ່າ ທາງນ້ອງຕຸກກັບຜົວນີ້ເປັນໜີ້ຊຸມເຈົ້າ 600,000 ເນາະ. ໂດຍ. ລາວກໍວ່າ ລາວກໍຍອມຮັບເບິດນະ ຊຸມເຮົາເວົ້ານະ ລາວຍອມຮັບຄວາມຈິງເບິດ. ແລ້ວກໍບັດນີ້ແຫຼະ ລາວວ່າລາວເງິນບໍ່ຈິດກໍມັນຕົກ ຂຶ້ນລົດແລ້ວມັນຕົກ ແລ້ວບໍ່ໄດ້ເບິ່ງເງິນເບິ່ງຫຍັງ ບັດບໍ່ຈິດເອົາເງິນໃຫ້ນະ ໃຫ້ຢູ່ເທິງລົດບັດນີ້ນະ. ລາວມີຄລິບ ລາວຖ່າຍຄລິບໄວ້ຢູ່ ທີ່ວ່າລາວແຈ້ງ ທີ່ວ່າລາວອອກມາອະທິບາຍໃຫ້ FC ຟັງໃນມື້ວານນີ້ກະ ລາວກໍແຈ້ງ ເພາະວ່າຄຳລາວບໍ່ຖ່າຍຄລິບໄວ້ໃຫ້ພໍແຮງ ແຕ່ນີ້ກໍຍັງທົວລົງລາວບໍ່ແມ່ນງ່າຍ. ເລື່ອງອັນນັ້ນນີ້ນະ ເລື່ອງຝາກເງິນຝາກຄຳໄວ້ໃຫ້ກັນນີ້ ເຮົາກໍບໍ່ໂທດບໍ່ຈິດໃດ ເປັນເຮົາ ສົມມຸດວ່າເຮົານານໄດ້ເຂົ້າມາ ເຮົາກໍຕ້ອງຝາກໄວ້ນຳລູກນຳເຕົ້າເນາະ. ກໍເຂົ້າໃຈລາວຢູ່ນີ້ຮະ ແຕ່ ເວົ້າງ່າຍໆວ່າ ເວົ້າແບບຕົງໆເລີຍວ່າ ເວົ້າງ່າຍໆວ່າ ຄືທາງບໍ່ຈິດນີ້ ທາງຜູ້ຂອງນ້ອງຕຸກນີ້ລະບຸໄວ້ແລ້ວວ່າບໍ່ໃຫ້ເຂົ້າມາ ບໍ່ຖືກກັນ ເວົ້າງ່າຍໆຊະ ກໍເລີຍ ສິ່ງທີ່ບໍ່ຈິດເລີຍຝາກໄວ້ ເພາະວ່າມື້ນັ້ນນະ ປູ່ນ້ອງຕຸກລົງໄປໃຫ້ເຂົາເຈົ້າ ມື້ເຂົາເຈົ້າເອົາອັນ ເງິນມາໄດ້ ມື້ເຂົາເຈົ້າເອົານ້ອງຕຸກລົງໄປສຳພາດຢູ່ພຸ້ນແຫຼະ ເພາະວ່າເຂົາບໍ່ຢາກເຂົ້າຫັ້ນ. ໃນມື້ນັ້ນນະ ແລ້ວເຂົາກໍເລີຍຢ່າ ເພາະວ່າເຂົາບໍ່ຢາກເຂົ້າເຮືອນປູ່ນ້ອງຕຸກ. ນະ. ທີ່ອັນບ່າວຈິດມອບເງິນໃຫ້ນ້ອງຕຸກໄວ້ໃຫ້ພໍ່ນະ ມັນກໍຖືກຢູ່ ຖືກແລ້ວ ເພາະວ່າມອບໄວ້ ຝາກໄວ້ໃຫ້ເນາະ. ຕອນແລກນະ ເພາະວ່າຕອນເພິ່ນເວົ້ານຳຂ້ອຍນັ້ນວ່າເປັນຂອງເອື້ອຍມົດຢູ່ ຫາກແຕ່ວ່າລາວບໍ່ຈັກຊື່ຜູ້ນີ້ເດ້ ແລ້ວກໍພໍ່ກັບແມ່ກໍຄືຊິນຳກັນຫັ້ນແຫຼະນະ. ແຕ່ວ່າເງິນຜູ້ຫຼັກຜູ້ໃຫຍ່ນະ ເພິ່ນເປັນມອບວ່າເປັນຂອງແມ່ ຜູ້ໃຫຍ່ເພິ່ນກໍແຊັດມາຫາຂ້ອຍແຕ່ມື້ວານນີ້ ອັນຕອນຂ້ອຍຢູ່ເຮືອນ ຕອນຂ້ອຍສຳພາດຢູ່ນະ ແມ່ນ ຕອນຂ້ອຍສຳພາດນະ ຜູ້ໃຫຍ່ເພິ່ນກໍແຊັດມາແນວໃດກໍໃຫ້ຕາມໃຫ້ໄດ້ຫັ້ນນະ ກໍຄືຂ້ອຍຊິອັນໄດ້ຕາມມື້ວານນີ້ນະ ຕາມເງິນນະ ແຊັດມານະ ກໍເລີຍພາກັນຖາມ ກໍເລີຍວ່າເຮັດຄລິບເຮັດຫຍັງແຈ້ງໃຫ້ເພິ່ນ ໄດ້ເງິນມາກໍແຈ້ງໃຫ້ເພິ່ນຮູ້ ເພິ່ນກໍວ່າ ກໍບໍ່ເປັນຫຍັງ ກໍຖືວ່າໄດ້ຊ່ຳນີ້ ມັນຍັງຂາດຢູ່ 100,000 ກໍບໍ່ເປັນຫຍັງ ເພິ່ນວ່າ ຖືວ່າໂອເຄແລ້ວ ເພິ່ນກໍໄດ້ຮັບຮູ້ແລ້ວໃນມື້ວານນີ້. ແມ່ນຕ້ອງຖ່າຍຈັກເທື່ອນະ ຫຼີກທາງແດ່ບ່າວຈ່ອຍ. ບ່າວຈ່ອຍຕັນທາງລາວຢູ່. ຖ່າຍເອົາກັນໄດ້ນະເນາະ. ແມ່ນ. ຖ່າຍເອົາເບິດທຸກຄົນໃນທີມງານນີ້ໄດ້. ຕ້ອງຖ່າຍເອົາກັນ. ຈັ່ງໄດ້ເຫັນເດ້ວ່າມີໃຜແດ່ມາຫາທາງພໍ່ນ້ອງຕຸກ. ບໍ່ຄັກໄດ້ແບບ ມັນໄປນຳກັນຍາກ. ບໍ່ວ່າຕິ ຖ່າຍບໍ່ໄດ້ເວົ້າຫຍັງ. ບໍ່ເວົ້າຫຍັງກໍເວົ້າ ເນາະບ່າວຈ່ອຍ. ບໍ່ຢາກໃຫ້ຖ່າຍເບື້ອງຫຼັງກັນ ມັນກະລຳເນາະ ເນາະບ່າວຈ່ອຍ. ນັ່ງເທື່ອບ່າວຈ່ອຍນັ່ງອັນແກະຂີ້ຕາຢູ່ ຖ່າຍເອົາລາວບໍ່ໄດ້ເດ້ແບບນັ້ນ. ແມ່ນບໍ່ບ່າວຈ່ອຍ? ເນາະບ່າວຈ່ອຍ. ມີເນັດຕິ ມີເນັດ. ແມ່ນບໍ່? ຄືເຕັມ. ມີແລ້ວ ເວົ້າດີລົງແລ້ວ. ວ່າແລ້ວ. ດຽວນີ້ອັນເວົ້າເລື່ອງເງິນເລື່ອງຄຳບໍ່ດຽວນີ້ນະ? ບໍ່ເວົ້າຫຍັງ. ແມ່ນ ບໍ່ເວົ້າເລື່ອງເງິນເລື່ອງຄຳ ວານມັນມີບັນຫາກັນ. ເງິນຜູ້ໃຫຍ່ບໍ່ ຫຼືວ່າເງິນຕັດອ້ອຍນີ້ ບໍ່ບ່າວຈ່ອຍ? ບໍ່ຮູ້ນຳເຂົາເດ້ ຂ້ອຍກໍບໍ່ໄດ້ຈັກ. ເອົາແລ້ວ. ໄດ້ຊ່ຳໃດ? ເງິນຜູ້ໃຫຍ່ນະຫວາ. ເງິນຜູ້ໃຫຍ່ຝາກມາໃຫ້. ເງິນຜູ້ຫຼັກຜູ້ໃຫຍ່ຝາກມາແລ້ວຝາກຕໍ່. ໂອ້ ມັນບໍ່ຮອດ ບໍ່ເຖິງມືຜູ້ກ່ຽວ. ບໍ່ຮອດອັນວ່າມືຜູ້ທີ່ວ່າຜູ້ໃຫຍ່ເພິ່ນຢາກໃຫ້. ແມ່ນ ກໍເລີຍ ມັນເລີຍມີກະແສດຣາມາເຂົ້າມາໃນມື້ວານນີ້ນະ ກໍບໍ່ເປັນຫຍັງແລ້ວລະ ເຄຍກັນຈົບແລ້ວລະ ຈົບກັນແລ້ວ ຄຸຍກັບຜູ້ໃຫຍ່ເພິ່ນແລ້ວ ມື້ຄືນນີ້ກໍຄຸຍກັບຜູ້ໃຫຍ່ເພິ່ນແລ້ວ ເພິ່ນກໍວ່າ ມີແຕ່ວ່າສະເພາະເລື່ອງຂອງເອື້ອຍມົດ ຫຼືວ່າທາງພໍ່ຈ່ອຍຕອນນີ້ກໍ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍຍັງເບິ່ງຢູ່ ຍັງພິຈາລະນາເບິ່ງຢູ່ ພີ່ນ້ອງເອີຍເນາະ ບໍ່ໄດ້ແມ່ນວ່ານັ້ນ ເພາະວ່າກ່ອນເພິ່ນຊິຊ່ວຍໃຜວ່ານີ້ນັ້ນ ເພິ່ນກໍຢາກເຮັດໃຫ້ມັນຮອບຄອບ ຢາກເບິ່ງໄປກ່ອນ ທາງເຮົາກໍ ມີແຕ່ວ່າຖ່າຍເລື່ອງຂອງພໍ່ຈ່ອຍກັບແມ່ມົດນີ້ບັດນີ້ເນາະ. ແມ່ນ. ຖ້າມັນແລ້ວກໍແລ້ວ ຮຽບຮ້ອຍ ໂອເຄ ຊັອກໂກແລັດ. ມັນຈົບໄປແລ້ວ ບາດນີ້ກໍມີແຕ່ວ່າບໍ່ຢາກໃຫ້ວ່າໃຫ້ກັນເບິດເທົ່ານັ້ນແຫຼະ. ຕ່າງຄົນຕ່າງຢູ່ ມີແຕ່ວ່າຖ້າເບິ່ງເພິ່ນພຸ້ນແຫຼະ ບາດໄປໄດ້ງານໄດ້ການຢູ່ ປູກຫຍ້າປູກຫຍັງໃຫ້ງົວພຸ້ນແຫຼະບາດ ຈັກຊິເປັນແນວໃດຕໍ່ ຊິໄດ້ຢູ່ຫັ້ນຢູ່ບໍ່ ຈັ່ງໃດ ຈັ່ງວ່າຟັງເບິ່ງມື້ອື່ນເນາະ. ມື້ນີ້ວ່າຊິໄປລົດເພກ່ອນ ເລີຍເຊເຂົ້າມາປ່າອ້ອຍ. ໂດຍ. ມາຮັບຈ້າງຕັດອ້ອຍບໍ່ ບາດນີ້ຊິແປງລົດນະ? ຕັດອ້ອຍກັບຂຶ້ນອ້ອຍຢູ່ນຳກັນ. ພໍໄດ້ເງິນ. ສົມພໍບໍ່ຮອດບ້ານນ້ອງຕຸກເນາະ. ໂດຍ. ວ່າຊິໄປພຸ້ນບໍ່ມື້ນີ້ ຕັ້ງໃຈນະ? ວ່າຊິໄປແນ່ ຄິດວ່າເພິ່ນຢູ່ພຸ້ນເດ້ ທາງບ່າວບອດເພິ່ນໂທບອກກ່ອນ ເພິ່ນວ່າຢູ່ນີ້ ກໍເລີຍແວະເຂົ້າມານີ້. ດີ ຖ້າຂ້ອຍບໍ່ໄປຮອດພຸ້ນກ່ອນເນາະ. ຄືວ່າຮອດແຈ້ງເຫດໄດ້ບໍ່? ຂ້ອຍຢູ່ບ້ານໜອງຕະກົບນີ້ ຂ້ອຍ ເພິ່ນຫຼົງ ມັນມີໂຮງງານນ້ຳຢູ່ຫັ້ນ ຂ້ອຍວ່າເອົາ. ໂອເຄ ໂອເຄ ຈ້າ ມີແຕ່ຂ້ອຍຊິຈົບຄລິບເດີ ສຳພາດກັນເດີເຈົ້າເດີ. ໂດຍ ໄດ້ ກໍຄລິບນີ້ຂ້ອຍຊິຂໍຈົບລົງໄວ້ກ່ອນ ພີ່ນ້ອງເອີຍ. ໃຫ້ບ່າວຈ່ອຍສຳພາດເພິ່ນ. ສຳພາດເພິ່ນກ່ອນ. ເຖິງໄປແລ້ວ ຂ້ອຍໃກ້ ແຕ່ກີ້ນັ້ນໄປຢູ່ບ້ານນັ້ນພຸ້ນບໍ່? ຕອນວ່າຊ່ວງນ້ອງຕຸກເພິ່ນຄອດລູກຄອດຫຍັງ ຕອນນັ້ນຂ້ອຍໄປຫານ້ອງຕຸກບໍ່ເຫັນ ແລ້ວວ່າເພິ່ນມາຢູ່ຟືນຢູ່ໄຟຢູ່ບ້ານປູ່ບ້ານຍ່າວ່າຊັ້ນ. ປັດຈຸບັນນີ້ນີ້ຄືວ່າຍ້າຍລົງມານີ້ ຍ້າຍລົງມາຢູ່ພີ້ບໍ່ ຫຼືວ່າຈັ່ງໃດນີ້? ມາເອົາອ້ອຍຂຶ້ນລົດ. ມາແບກອ້ອຍຂຶ້ນລົດ ແມ່ນ ແລ້ວກໍຕັດອ້ອຍພ້ອມບໍ່? ມື້ນີ້ບໍ່ໄດ້ຕັດ ເອົາອ້ອຍຂຶ້ນລົດກ່ອນ. ມີແຕ່ເອົາຂຶ້ນຢ່າງດຽວມື້ນີ້. ແມ່ນ. ມານີ້ແຕ່ດົນແລ້ວບໍ່ ຫຼືວ່າຫາກັນລົງມານີ້? ລົງມາ. ລົງມານີ້ເນາະ. ໂອ້ ແລ້ວບ່ອນພັກບ່ອນເຊົາເດ້ຊະບັດນີ້ຫະ? ເຊົາຢູ່ເຮືອນລູກ. ຢູ່ເຮືອນ ຢູ່ຫຼັງໃໝ່ປ່າອ້ອຍພຸ້ນນະ. ແມ່ນ. ໂທ້ ເປັນຈັ່ງໃດໄປບັດນີ້? ຂີ່ລົດ ໄກເຕີບເດ້ເນາະ. ແມ່ນ. ເພິ່ນໃຫ້ວັນເທົ່າໃດລະ ຂຶ້ນອ້ອຍນີ້ ເປັນລົດບໍ່ ຫຼືວ່າຈັ່ງໃດ? ເປັນຕັນ. ເປັນຕັນ ຕັນລະເທົ່າໃດບັດນີ້? 50. ຕັນລະ 50. ຂຶ້ນຈັກຄົນລະ? ບັດນີ້ກໍເມຍນີ້ ສີ່ຄົນ ສີ່ຄົນ ເມຍບໍ່ໄດ້ຂຶ້ນນຳເນາະ. ຂອງຂ້ອຍຄືບໍ່ແລ້ວ. ເຈົ້າເດົາໄວ້.